ລົດກ່ຽວເຂົ້າອີ່ຫຍັງ ກ່ຽວເຂົ້າສີ່ຄັນພ້ອມກັນ. ແມ່ນ ບໍ່ແມ່ນມື້ດຽວເພິ່ນກໍແລ້ວລະບໍ? ແມ່ນຫຍັງມັນໃຫຍ່ແທ້ລົດກ່ຽວເຂົ້ານະ. ແມ່ນ ຂະໜາດເຂົ້າລົ້ມເພິ່ນກໍຍັງກ່ຽວເອົາໄດ້ອະ. ແມ່ນ ລົດເຂົ້າເພິ່ນແຈ່ມເນາະ. ແມ່ນ ຄືມາຄັກແທ້ພີ່ໆ. ແມ່ນ ເຫັນແລ້ວຢາກໄດ້ເນາະ. ແມ່ນ ສະດວກສະບາຍອະ ປະເທດເພິ່ນອະ. ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນເນາະ. ທັກທາຍສະບາຍດີຕອນເຊົ້າພີ່ໆ ເປັນຈັ່ງໃດອາກາດທາງຝັ່ງປະເທດໄທ ອາກາດດີບໍ່ພີ່ໆ? ມື້ຄືນຝົນຕົກບໍ່? ທາງບ້ານເຮົາຝົນຕົກເນາະ. ແມ່ນ. ມື້ນີ້ມາພົບກັບເຮົາສາມສາວອີກແລ້ວເດ້ຈ້າ. ມື້ນີ້ຊິມາຣີແອັກຫຍັງ? ຢາກເຫັນຫຍັງມື້ນີ້ນະ? ຢາກເຫັນລົດກ່ຽວເຂົ້າ. ຢາກເຫັນລົດກ່ຽວເຂົ້າ. ແມ່ນ. ວ່າມັນຊິອັນໃຫຍ່ສົມຄຳເຂົາເວົ້າບໍ່ນະ ເຂົາວ່າລົດກ່ຽວເຂົ້າຢູ່ປະເທດໄທນະ ສະດວກສະບາຍ ໃຫຍ່ ຂົນເຂົ້າໄດ້ຫຼາຍ. ຂົນເຂົ້າໄດ້ຫຼາຍ. ແມ່ນ. ສະດວກສະບາຍໃນການເກັບກ່ຽວເຂົ້າ. ແມ່ນ. ກໍເລີຍຢາກເຫັນວ່າມີແທ້ບໍ່? ແມ່ນ. ຢູ່ບ້ານເຮົາມີບໍ່? ບໍ່ມີ. ເຄີຍເຫັນບໍ່? ບໍ່ເຄີຍ. ບໍ່ມີ ແລ້ວກໍບໍ່ເຄີຍເຫັນເນາະ. ແມ່ນ. ເພາະວ່າຢູ່ບ້ານເຮົາກໍຄືກ່ຽວມືພີ່ໆ. ແມ່ນ. ກ່ຽວແບບນີ້ ກວ່າຊິແລ້ວກໍ 10-20 ມື້ພຸ້ນແຫຼະເນາະ. ແຕ່ກໍຕ້ອງໄດ້ອົດທົນ. ແຕ່ລະທົ່ງແຕ່ລະໄຮ່ນັ້ນນະ ກວ່າຊິແລ້ວນະພີ່ໆ ກໍເລີຍວ່າຢາກເຫັນ. ແມ່ນ. ວ່າຊິເປັນຈັ່ງໃດ. ແມ່ນ. ບໍ່ເຄີຍເຫັນເດ້ສະ. ບໍ່ເຄີຍເຫັນຈັກເທື່ອເນາະ. ດຽວມື້ນີ້ຊິເອົາໃຫ້ເບິ່ງວ່າລົດກ່ຽວເຂົ້າຢູ່ປະເທດໄທນັ້ນມີຈິງບໍ່ ແລະຊິເປັນຈັ່ງໃດ ໃຫຍ່ບໍ່ ແມ່ນບໍ່? ແມ່ນ. ໂອເຄ ໂອເຄ ດຽວຊິມາເບິ່ງຣີແອັກຂອງນ້ອງໆ ພີ່ໆ ເມື່ອເຫັນລົດກ່ຽວເຂົ້າຈະເປັນຈັ່ງໃດ ຈະຮູ້ສຶກຈັ່ງໃດເນາະ? ແມ່ນ. ພ້ອມແລ້ວແມ່ນບໍ່? ພ້ອມແລ້ວ. ໂອເຄ ໄປຕິດຕາມຮັບຊົມຣີແອັກຂອງສອງສາວກັນເລີຍພີ່ໆ. ແມ່ນຫຍັງມັນໃຫຍ່ແທ້? ແມ່ນ ລົດກ່ຽວເຂົ້າອີ່ຫຍັງຄືມາງາມແທ້ເນາະ. ແມ່ນ. ໂອ້ ຂະໜາດເຂົ້າລົ້ມເພິ່ນກໍຍັງກ່ຽວເອົາໄດ້ຕົວະ. ປ້າ. ຄັກເນາະ ຢາກລອງໄປຂຶ້ນເນາະ ວ່າຊິເປັນຈັ່ງໃດລົດກ່ຽວເຂົ້າ. ແມ່ນ. ໂອ້ ເພິ່ນຂຶ້ນສອງຄົນວະ ເພິ່ນເຮັດຫຍັງຢູ່ທາງເທິງຫະ? ປາດ ແປັບດຽວຊິແລ້ວລະ. ແມ່ນ ຊິແລ້ວເປັນແຖວລະ ແປັບດຽວໜຶ່ງ. ວ່າເພິ່ນສະດວກສະບາຍແຮງ. ແມ່ນ ຢາກໄດ້ເອົາມາໄວ້ຢູ່ບ້ານເຮົາເນາະ. ຂະໜາດເປັນຕົມເປັນໂຄນກໍຍັງລົງໄດ້ອະ. ແມ່ນ. ເພິ່ນກ່ຽວແລ້ວ ແລ້ວເຂົ້າເພິ່ນກໍເອົາອອກຈາກນັ້ນຫວາ. ແມ່ນ. ແມ່ນຫຍັງທາງເທິງນະ ແມ່ນຫຍັງ? ໜ້າຈະແມ່ນບ່ອນເຂົ້າອອກ ເນາະ. ແມ່ນ. ປາດໂທ້ ຄັກເນາະ. ແມ່ນ. ຄືມາງ່າຍແທ້ລະ ບ້ານເພິ່ນນະ ກ່ຽວເຂົ້າກໍຍັງໃຊ້ເຄື່ອງກ່ຽວ. ແມ່ນ. ລົດກ່ຽວ. ສອງຄັນພຸ້ນເດ້ ທີ່ເຮົາເຫັນໃນຄລິບອະ. ເພິ່ນກໍເອົາຟາງອອກມາຖິ້ມໆໄວ້ນອກເລີຍເນາະ. ປາດ ຂະໜາດເປັນເຂົ້າລົ້ມເພິ່ນກໍຍັງກ່ຽວເອົາໄດ້ນະ. ແມ່ນ. ສຸດຍອດ ປາດ. ພຸ້ນນະ ພຸ້ນນະ. ຖ້າເຂົ້າເຕັມນັ້ນນະ ເພິ່ນຈະເອົາອອກຈັ່ງໃດເນາະ? ຖ້າເບິ່ງເນາະ ວ່າຊິເອົາອອກຈັ່ງໃດ. ເດ ເຂົ້າລົ້ມເພິ່ນກໍຍັງກ່ຽວເອົາໄດ້. ປາດໂທ້. ຖືວ່າສຸດຍອດອີ່ຫຼີເນາະ ລົດກ່ຽວບ້ານເພິ່ນ. ແມ່ນ. ປາໂທ້ ສອງຄັນພຸ້ນເດ້. ແມ່ນ. ກໍມີຄົນແບບ ຫຼືວ່າອັນນີ້ລົດເຂົ້າເຕັມແລ້ວບໍ ຫຼືວ່າຫຍັງ? ອໍ ເພິ່ນໂຄ້ງ. ຄັກເນາະ. ແມ່ນ ເອົາມາໄວ້ບ້ານເຮົາຄືຊິດີເນາະ. ແມ່ນ. ແມ່ນຫຍັງມັນຄືມາຄັກແທ້? ພຸ້ນນະ ພຸ້ນນະ. ປາດ ສອງຄັນໄປພ້ອມກັນ. ແມ່ນ. ສາມພຸ້ນຕິ. ເບິ່ງແມ່ ເບິ່ງແມ່ ຄັກເນາະ. ແມ່ນ. ປາດ ໄປຕົກເປັນຄົນກໍບໍ່ຢ້ານຄົງຢ້ານຄາ ໄປໄດ້ສະບາຍ. ສາມຄັນໄປພ້ອມກັນ. ແມ່ນ. ສີ່ຄັນພຸ້ນຕົວະ. ເປັນຈັ່ງໃດ ເຫັນແລ້ວແມ່ນບໍ່? ແມ່ນ ຄັນໃຫຍ່ ຄັນໃຫຍ່. ແມ່ນ ແບບ ມັນຄືມາຄັກແທ້ ເອື້ອຍຂວັນ. ຄັກບໍ່? ແມ່ນ. ໂອ້ ຢາກໄດ້ບໍ່? ຢາກໄດ້ ເວີວັງອະລັງການ. ຢາກເອົາມາກ່ຽວຢູ່ບ້ານເຮົາຈຶ່ງບໍ່ເມື່ອຍ. ຈຶ່ງບໍ່ເມື່ອຍ. ແມ່ນ ອັນນີ້ເປັນເຂົ້າລົມກະກ່ຽວໄດ້. ເຂົ້າລົມກະກ່ຽວໄດ້. ແມ່ນ ແຕ່ວ່າຄັນຢູ່ບ້ານເຮົາອະ ເຂົ້າລົມມັນຕ້ອງໄດ້ເອົາກ່ຽວອະ ເຊາະໆໆເອົາຈຶ່ງກ່ຽວໄດ້. ໂອ້ ບ້ານເຮົາກະເຂົ້າລົມຕ້ອງໄດ້ແບບຄ່ອຍກ່ຽວເອົາເນາະ. ແມ່ນ. ແຕ່ວ່າອັນນີ້ເພິ່ນເຂົ້າລົມ ເພິ່ນກໍສາມາດເອົາລົດໄປກ່ຽວໄດ້. ແມ່ນ. ໂອ້ ຄືມາດີແທ້ພີ່ໆ. ນີ້ແຫຼະຄືລົດກ່ຽວຂອງປະເທດໄທ. ສຸດຍອດເນາະ. ຢາກໄດ້ອະ ເຫັນແລ້ວຢາກໄດ້. ເຂົາເຮັດອັນນີ້ມື້ດຽວເຂົາກໍແລ້ວແລ້ວເນາະ. ເອີ ເຮັດແບບນີ້ມື້ດຽວກໍແລ້ວ ຢາກໄດ້ວ່າຊັ້ນ. ຊິມີປັນຍາຊື້ຢູ່ບໍ່ເຮົານີ້ນະ? ລາຄາເທົ່າໃດພີ່ໆ? ແມ່ນ ແມ່ນ ມາບອກແດ່ເດີ. ບໍ່ແມ່ນລາຄາເປັນສອງສາມຕື້ພຸ້ນບໍ່ພີ່ໆ? ຮອດຕິເຮົາວ່າ. ຈັກແສນ? ຄອມເມັນມາບອກແດ່ພີ່ໆ. ຕອນນີ້ນ້ອງລໍລາຢາກໄດ້ແຮງ ເພິ່ນວ່າຢາກໄດ້ມາກ່ຽວຢູ່ບ້ານ. ແມ່ນ. ແຕ່ວ່າມີເງິນຢູ່ 20 ບາດ ຊິຊື້ໄດ້ຢູ່. ອາດຈະປະມານນີ້ເນາະພີ່ໆເນາະ. ອັນນີ້ກໍຄືຣີແອັກຂອງສອງສາວ ເມື່ອເຫັນລົດກ່ຽວເຂົ້າຄັ້ງແລກ. ຢາກໄປເບິ່ງບໍ່? ຢາກໄປ. ຢາກລອງຂຶ້ນນະວ່າຊິເປັນຈັ່ງໃດ ແບບຂຶ້ນໄປນັ່ງຢູ່ລົດກ່ຽວເຂົ້າ. ໂອ້ ຢາກຂຶ້ນໄປນັ່ງຢູ່ລົດກ່ຽວເຂົ້າ. ແມ່ນ. ຕາມຫາຜູ້ບ່າວຂັບລົດກ່ຽວເດີ ພາສອງສາວນີ້ໄປຂຶ້ນແດ່ ພາສອງສາວນີ້ໄປເບິ່ງແດ່ ລົດກ່ຽວເຂົ້ານັ້ນບໍ່ເຄີຍເຫັນຈັກເທື່ອເນາະ. ແມ່ນ. ກໍຝາກໄວ້ສ່ຳນີ້ກໍແລ້ວກັນພີ່ໆ. ຄລິບນີ້ຝາກພີ່ໆກົດໄລກົດແຊ ເປັນກຳລັງໃຈໃຫ້ພວກເຮົາແດ່ ຢ່າເລື່ອນຜ່ານໂຄສະນາເດີພີ່ໆ. ເກັບເງິນໄປທ່ຽວຝັ່ງໄທ. ເບິ່ງໂຄສະນາໃຫ້ພວກເຮົາແດ່. ໄວ້ເຈີກັນໃໝ່ຄລິບໜ້າເດີທຸກຄົນເດີ. ບາຍບາຍ.